ເຈົ້າ ອັນສະບາຍດີ ຂໍໂທດ ຊື່ຫຍັງເນາະ? ທອງສາ. ເຮົາຢູ່ບ້ານໃດຫັ້ນນະ? ບ້ານວົງວິໄລ. ບ້ານວົງວິໄລເນາະ. ແມ່ນແຫຼະ. ຢາກສຳພາດຂໍ້ມູນກ່ຽວກັບເຮົາ ເລື່ອງອາການ ເປັນເບົາຫວານ. ເປັນເບົາຫວານ ເຮົາເປັນດົນປານໃດແລ້ວເນາະ ແລະອາການເຮົາເປັນແນວໃດ? ກໍຄືເຂົາເວົ້າໃຫ້ຟັງຫັ້ນແຫຼະ ເຈັບຫຼັງເຈັບແອວ ແລ້ວກໍປວດຕົນປວດໂຕ ແລ້ວກໍຍ່ຽວກໍດຸ ຄິດວ່າຈັກຊິກິນຢາຫຍັງ ກິນຢາພື້ນເມືອງກໍມັນເມື່ອຍກິນ ແລ້ວມັນບໍ່ດີເດ້. ແລ້ວກໍໄດ້ຍິນພີ່ນ້ອງເວົ້າໃຫ້ຟັງວ່າ ຢາອັນບ່ອນຫັ້ນບ່ອນນີ້ ແລ້ວກໍໄປຊື້ລອງເບິ່ງ ມາກິນແລ້ວກໍດີ. ແລ້ວເຮົາເອົາເປັນເບົາຫວານ ເຮົາເປັນດົນປານໃດຮູ້ບໍ່? ໂອ້ ກໍບໍ່ຮູ້ເດີ ອັນນີ້ກໍຫາວ່າປີນີ້ແລ້ວ ເມື່ອນະ ກໍສອງສາມເດືອນນີ້ແລ້ວ ຂ້ອຍເປັນນີ້ນະ. ມົງສອງສາມເດືອນເນາະ. ອັນເລື່ອງອັນນັ້ນເດ້ ເລື່ອງສາຍຕາເຮົາເປັນແນວໃດ ເວລາເປັນ ໂອ້ຍ ດີ ດີ ແຕ່ກີ້ອັນມືດມົວຢູ່ ອັນຄືວ່າແລ້ວ ເບິ່ງຄົນກະເວັນຫົວເວັນຕີນນັ້ນແຫຼະ ຍັງກະຍ່າງມາ ເອົ້າ ເບິ່ງເດັກນ້ອຍຈຸນີ້ຄືວ່າຫົວກຸດວ່າ ຕາໂຕມັນມົວເດ້. ໂອ້ ເຖິງຂັ້ນນັ້ນພຸ້ນເນາະ. ໂອ້ ບໍ່ຢາກຈື່ຮອດລູກ ບໍ່ໄດ້ຢາກຈື່ຮອດລູກຮອດຜົວຕົວເອງຫັ້ນແຫຼະ ຄັນວ່າບໍ່ເບິ່ງໃກ້ໆອີ່ຫຼີຈັ່ງເຫັນກັນຫາ ແຕ່ວ່າຈື່ ເວົ້າຄວາມຈິງແຫຼະນີ້ນະ ບໍ່ເຫັນອີ່ຫຼີລະ ບາງເທື່ອຂ້ອຍກະເຊພັດເຊລົ້ມໄປ ທີ່ຜົວກໍວ່າ ອາດຈະເປັນມາຫຍັງ ຂ້ອຍກໍບໍ່ຮູ້ຈັກ. ໂອ້ ມັນເປັນມາ ໄປກິນຢາເຈົ້າອັນໂຕນີ້ ເພິ່ນວ່າ ເພາະວ່າແຂງແຮງ ກະໂຕກະເບົາ ແນວນັ້ນນະ ກໍບໍ່ໄດ້ປວດຫົວປວດຫາງຫຍັງ ກໍບໍ່ໄດ້ເຈັບຕົນເຈັບໂຕ ສະບາຍ. ເຮົາກິນໝົດ ໝົດສອງກວດ ສອງກວດເນາະ. ອັນກວດທີສອງໂຕໄປເອົານຳເຈົ້າຫັ້ນແຫຼະ. ກວດທີສອງ ແມ່ນແຫຼະ. ຖືວ່າດຽວນີ້ຫັ້ນປົກກະຕິແລ້ວເນາະ. ປົກກະຕິ ເປັນຫຍັງ. ນັ້ນແຫຼະ ຂ້ອຍຈັ່ງໄປເວົ້າໃຫ້ໝູ່ບ້ານແຖວນີ້ນີ້ຟັງ ເອື້ອຍນ້ອງຫັ້ນແຫຼະ ເຂົາໄປກິນເຂົາກໍວ່າດີ ຄືຂ້ອຍເວົ້າໃຫ້ຟັງວ່າ ເອີ ນາງໄປເອົາ ລາວກໍໄປເອົາມາ ລາວກໍວ່າດີເດ້ ລົງຂ່າວລາວກໍວ່າດີ. ແມ່ນແຫຼະ ລົງຂ່າວກໍດີ. ລົງຂ່າວກໍດີ ບັດນີ້ແຫຼະ ມີໝູ່ຂ້ອຍກິນຢູ່ນີ້ນີ້ ລາວກໍວ່າ ເອີ ກູບໍ່ໄດ້ເຈັບຫຍັງຫົວ ບໍ່ໄດ້ເຈັບຫຍັງ ຄືແຕ່ກີ້ກູເຈັບກັນຄໍປວດຫົວ ດຽວນີ້ມັນວ່າເຊົາແລ້ວ ຂ້ອຍກໍໄດ້ຍິນມັນເວົ້າ ມັນວ່າ ແລ້ວຂ້ອຍຖາມວ່າ ມຶງໄປຊື້ບໍ່? ເອີ ກໍໄປຊື້ມາກິນແລ້ວ ຢູ່ເຮືອນເຈົ້າຫັ້ນ. ແຖວຄຸ້ມໜ່ວຍເກົ່ານີ້ພາກັນໄປຊື້ເດ້ ແມ່ເຖົ້າຈາມກໍໄປຊື້ເດ້ ຫຼາຍຄົນໄປຊື້ເດ້. ນີ້ເຂົາເຈົ້າເວົ້າ ເຂົາກໍໄປຊື້ ເຂົາກໍວ່າດີເດ້. ຈັກແລ້ວພະຍາດໃຜພະຍາດມັນ ເວົ້າບໍ່ໄດ້ ແຕ່ວ່າດີ. ຂ້ອຍຍ້ອງແຕ່ຂ້ອຍໄປຊື້ພຸ້ນ. ແລ້ວມີເອື້ອຍຂ້ອຍກໍ ເອື້ອຍຮັກເອື້ອຍແພງ ເຂົາກໍບອກ ເຂົາກໍໄປຊື້ມາກິນເດ້. ແລ້ວອັນເຮົາກິນຢາຕົວນີ້ ອັນເຮັດວຽກເຮັດງານຮູ້ສຶກວ່າ ບໍ່ເມື່ອຍ ບໍ່ເມື່ອຍເນາະ. ບໍ່ເມື່ອຍຫຍັງ. ກ່ຽວເຂົ້າກ່ຽວນ້ຳນີ້ ບໍ່ເປັນຫຍັງ. ຖືວ່າເຮັດໄດ້ທັງ ເຮັດໄດ້ ເຊັ່ນແຕ່ກີ້ຄັນເຮັດຫຍັງກໍມາລະຫັນໃຈຫູບຫາບຫູບຫາບ ເມື່ອຍແລ້ວ ເຮັດໜ້ອຍກໍເມື່ອຍໄດ໋. ບໍ່ວ່າແຕ່ວ່າກ່ຽວເຂົ້າກ່ຽວນ້ຳນະ ອັນໜຶ້ງເຂົ້າໜຶ້ງນ້ຳຢູ່ເຮືອນ ກວາດເຮືອນກວາດຊານ ກໍຮູ້ຈັກວ່າເມື່ອຍ ຢາກເມື່ອຍລົງເມື່ອຍລົງແລ້ວນະ. ດຽວນີ້ເຊວທຳມະດາແລ້ວ. ບໍ່ຄືແຕ່ກີ້ຫຍັງ. ເອົາ ດີໃຈນຳແລ້ວເນາະ ດີແລ້ວກໍຄືວ່າແຫຼະ ຄັນເລື່ອງເຮົາເຈັບເປັນນີ້ ຫ້ວຍ ສຸຂະພາບອ່ອນເພຍ ເຮັດວຽກຫາເງິນຫາທອງກໍຍາກເນາະ ດີໃຈ ແລະ ບໍ່ມີຫຍັງ ມີແຕ່ເຈົ້າດີແຫຼະ ຂ້ອຍຊິມອບຢາໃຫ້ຂວດໜຶ່ງເດີ ນີ້ເນາະ. ອັນນີ້ເປັນສະໝຸນໄພເດີພີ່ນ້ອງເດີ ທີ່ວ່າລາວເປັນເບົາຫວານ ແລ້ວກໍດີຍ້ອນຕົວນີ້ເນາະ ດຽວນີ້ກໍຕຸ້ຍພີມີແຮງ ເຮັດວຽກເຮັດງານໄດ້ ບໍ່ອິດບໍ່ເມື່ອຍເນາະ. ຂອບໃຈຫຼາຍໆ ຂອບໃຈຫຼາຍ. ເຈົ້າ ບໍ່ເປັນຫຍັງຫັ້ນແຫຼະ ພະຍາຍາມຮັກຫອມຊີວິດ ຄືເວົ້າຫັ້ນແຫຼະ ເຮົາເຮັດສ່ຳໃດກໍຄ່ອຍໆແດ່ ບໍ່ແມ່ນຊິໃຊ້ແຮງງານເກີນຂອບເຂດ. ກໍທຳມະດາແລ້ວ ດຽວນີ້ເຮັດວຽກໜັກກໍໄດ້ແລ້ວ ມັນບໍ່ໄດ້ຄືແຕ່ກີ້ເຮັດ ຕັດເຮືອນຢູ່ເຮືອນຊື່ໆນະ ກໍຍັງເມື່ອຍນະ ຄັນວ່າມັນຍັງເມື່ອຍນະ. ດຽວນີ້ແຂງແຮງແລ້ວ. ກໍຂອບໃຈຫຼາຍ. ມີຫຍັງຝາກເຖິງອັນຜູ້ຊົມບໍ່? ເພາະວ່າຢາກໃຫ້ເຂົາເຈົ້າຮັບຮູ້ວ່າ ເອີ ເຮົາເປັນເບົາຫວານ ເຮົາມີຢາສະໝຸນໄພຫຍັງຊ່ວຍໄດ້ ຢາກມີຫຍັງຝາກບໍ່? ມັນບໍ່ມີ ບໍ່ມີຫຍັງເລີຍ ແຕ່ຢາຕົວນີ້ນີ້ແຫຼະ ແກ້ໄດ້ ຊ່ວຍໄດ້ຫາ. ມັນຕ້ອງຄ່ອຍຈະວ່າຖືກແລ້ວ ຢານີ້ນະ. ເອົາຜູ້ອື່ນຈະເວົ້າບໍ່ທາງໄດ້ ພະຍາດໃຜພະຍາດມັນ ເອົາ ກ່ຽວກັບຕົນໂຕໃຜມັນ. ເອົາ ຂອບໃຈຫຼາຍ.